ສະບາຍດີມື້ພັກຜ່ອນ ເລີ່ມຕົ້ນມື້ພັກທີ່ດີດ້ວຍການໄປເຮັດບຸນນຳກັນທຸກຄົນ. ມື້ນີ້ເຮົາກໍໄດ້ພາກັນກຽມໝາກເບັງ, ດອກໄມ້, ໝາກໄມ້ມາຖວາຍ ແລະ ຂໍພອນຢູ່ທີ່ວັດສີເມືອງ ເຊິ່ງເປັນໜຶ່ງວັດທີ່ສັກສິດ ແລະ ເຮົາເອງກໍນັບຖື ແລະ ການພາລູກມາວັດເຮັດບຸນກໍເປັນໜຶ່ງກິດຈະກຳຂອງຄອບຄົວເຮົາ. ທຸກໆຄັ້ງທີ່ມີໂອກາດກໍຈະພາກັນມາເປັນປະຈຳ ແລະ ມື້ນີ້ເຮົາຍັງໄດ້ໄຖ່ຊີວິດນົກນ້ອຍສອງໂຕປ່ອຍອອກຈາກກົງເພື່ອໄປຫາຊີວິດໃໝ່ອີກນຳ. ອີ່ມບຸນແລ້ວເຮົາກໍຈະພາກັນໄປຊອກຫາກິດຈະກຳມ່ວນໆຫຼິ້ນ ແລະ ຫາຂອງກິນແຊບໆຕໍ່. ໄປໄດ້ທຸກທີ່ ເພາະເຮົາຂີ່ໂຕໂຍຕ້າ ອິນໂນວາ ເຊນິກ ມາພ້ອມກັບເບາະຫຼັງເປັນລະບົບໄຟຟ້າກັບຕັນຊີດສຳລັບລູກສາວອາລິສແບບ VVIP ເໝາະທັງຂີ່ໃນຕົວເມືອງ ແລະ ນອກເມືອງ ເພາະປະຢັດນ້ຳມັນສູງເຖິງ 24 ກິໂລແມັດຕໍ່ລິດ. ເວລາຂັບຂີ່ກໍມີຄວາມງຽບ ນິ່ມສະບາຍ ແລະ ລະບົບຄວາມປອດໄພທີ່ສູງ. ທຸກໆການເດີນທາງກໍເຕັມໄປດ້ວຍຮອຍຍິ້ມ ແລະ ຄວາມສຸກຂອງຄອບຄົວ. ສຳລັບກຸ້ງນາງແລ້ວ ໂຕໂຍຕ້າ ອິນໂນວາ ເປັນລົດຄອບຄົວເຈັດບ່ອນນັ່ງທີ່ລົງໂຕສຸດໆ. ຄືມື້ນີ້ອາລິສພາພໍ່ຕູ້ກັບແມ່ຕູ້ໄປກິນເຂົ້າ, ຄອບຄົວເຮົາຫ້າຄົນນັ່ງໄດ້ແບບສະບາຍ. ໄປໃສໄປກັນກັບຄົນຮູ້ໃຈ ແລະ ລົດຄູ່ໃຈກັບໂຕໂຍຕ້າ ອິນໂນວາ ເຊນິກ.